ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ການຜະລິດ ແລະ ການປຸງແຕ່ງຜະລິດຕະພັນກະສິກຳເປັນສິນຄ້າ ຈະສືບຕໍ່ຄົ້ນຄວ້າ, ກຳນົດນະໂຍບາຍ, ກະຕຸກຊຸກຍູ້ການຜະລິດ ແລະ ຫຼຸດຜ່ອນຕົ້ນທຶນການຜະລິດ, ສ້າງເງື່ອນໄຂ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຜະລິດ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດໃນວັນທີ 13 ພະຈິກ 2025 ວ່າ ໃນການຜະລິດ ແລະ ການປຸງແຕ່ງຜະລິດຕະພັນກະສິກຳເປັນສິນຄ້າ ຈະສືບຕໍ່ຄົ້ນຄວ້າ, ກຳນົດນະໂຍບາຍ, ກະຕຸກຊຸກຍູ້ການຜະລິດ ແລະ ຫຼຸດຜ່ອນຕົ້ນທຶນການຜະລິດ, ສ້າງເງື່ອນໄຂ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຜະລິດ ເຊັ່ນ ການເຂົ້າເຖິງແຫຼ່ງທຶນດອກເບ້ຍທີ່ເໝາະສົມ. ປັດຈຸບັນມີກອງທຶນສົ່ງເສີມການຜະລິດສິນຄ້າລາວ ເພື່ອສົ່ງເສີມຊາວກະສິກອນຂະໜາດນ້ອຍໃນການຜະລິດເປັນສິນຄ້າ, ການເຂົ້າເຖິງຂໍ້ມູນຄວາມຕ້ອງການຂອງຕະຫຼາດ, ນະໂຍບາຍການນຳເຂົ້າ, ປັດໄຈການຜະລິດ, ແນວພັນ, ພືດ, ສັດ, ຢາປ້ອງກັນພະຍາດສັດ, ຢາປາບສັດຕູພືດ, ປຸ໋ຍ ແລະ ກົນຈັກ ທີ່ເຮົາບໍ່ສາມາດຜະລິດໄດ້. ສົ່ງເສີມການຜະລິດໂດຍນຳໃຊ້ເຕັກນິກທີ່ທັນສະໄໝ, ຫັນການປູກ, ການລ້ຽງເປັນຟາມ ແລະ ເນັ້ນໃສ່ກະສິກຳສະອາດ ຕາມມາດຕະຖານກະສິກຳອິນຊີ ແລະ ມາດຕະຖານກະສິກຳທີ່ດີສຳລັບພືດ ແລະ ມາດຕະຖານການລ້ຽງສັດ ແລະ ສັດນ້ຳທີ່ດີ. ຊຸກຍູ້ສົ່ງເສີມການຈັດຕັ້ງເປັນກຸ່ມ, ເປັນສະຫະກອນການຜະລິດເປັນສິນຄ້າ, ໂດຍມີການເຮັດສັນຍາການຮ່ວມມືລະຫວ່າງຜູ້ປະກອບການ ແລະ ກຸ່ມຜະລິດ, ສ້າງຄວາມເຂັ້ມແຂງຜ່ານກຸ່ມ, ສະຫະກອນ ແລະ ຊາວກະສິກອນທົ່ວໄປ ໃນການເກັບຮັກສາແນວພັນດີ, ເຕັກນິກການຜະລິດຕິດພັນກັບຕະຫຼາດໃຫ້ມີຫຼາຍຮູບຫຼາຍສີ, ໂດຍເປັນເຈົ້າການຮ່ວມກັບບັນດາຄູ່ຮ່ວມພັດທະນາ, ຜູ້ປະກອບການ ແລະ ອົງການຈັດຕັ້ງທາງສັງຄົມ, ເພື່ອສິ່ງອຳນວຍຄວາມສະດວກໃຫ້ແກ່ຜູ້ຜະລິດ, ຜູ້ປະກອບການທີ່ມີຄວາມສົນໃຈລົງທຶນໃສ່ລະບົບເຊັ່ນ ລະບົບສາງເຢັນ, ສາງເກັບມ້ຽນສິນຄ້າ, ທ່າຍົກເຊື່ອມຈອດກັບລະບົບສາງຂອງສະຖານີລົດ, ໃຫ້ການບໍລິການຂົນສົ່ງສິນຄ້າມີຄວາມສະດວກວ່ອງໄວ, ທັນສະໄໝ ແລະ ໄດ້ມາດຕະຖານໃນການເກັບຮັກສາ ແລະ ການຂົນສົ່ງ. ສືບຕໍ່ປັບປຸງ ແລະ ພັດທະນາໂຄງລ່າງພື້ນຖານ, ວັດຖຸເຕັກນິກຕ່າງໆທີ່ຈຳເປັນ ເພື່ອຮັບໃຊ້ໃນການຜະລິດພືດສິນຄ້າເພື່ອການສົ່ງອອກເປັນຕົ້ນ ຫ້ອງວິໄຈສັດຕູພືດ, ວິໄຈສານເຄມີຕົກຄ້າງ, ໂຮງງານປຸງແຕ່ງບົດ, ລານຕາກ, ສາງເກັບມ້ຽນອື່ນໆຢູ່ສູນກາງ ແລະ ທ້ອງຖິ່ນ, ສົ່ງເສີມການຜະລິດສິນຄ້າຕາມລາຍການເຈລະຈາເປີດຕະຫຼາດສິນຄ້າກະສິກຳ.